ສະບາຍດີ ສະບາຍດີ FC ທຸກຄົນເນາະ ທີ່ເຂົ້າມາຕິດຕາມຮັບຊົມຊ່ອງສາວກຶມເນາະ. ພໍດີຕອນນີ້ສາວກຶມເນາະ ກຳລັງສ້າງຊ່ອງໃໝ່ເນາະພີ່ນ້ອງ ຊື່ຊ່ອງສາວກຶມປັນສຸກ ເປັນພາສາໄທເດີພີ່ນ້ອງ ສາວກຶມປັນສຸກເດີ ຊິຂຶ້ນຢູ່ໜ້າຈໍໃຫ້. ລົບກວນຝາກ FC ທຸກຄົນທີ່ໜ້າຮັກ ກົດໄລ ກົດແຊ ກົດຕິດຕາມແດ່ ເພາະວ່າຊ່ອງເກົ່າສາວກຶມມັນສ້າງລາຍໄດ້ບໍ່ໄດ້ເນາະ ແລ້ວມັນກະຖືກຈຳກັດຫຍັງບໍ່ຮູ້ສັກຢ່າງນີ້ແຫຼະ ແຕ່ກຳລັງແກ້ໄຂ ແກ້ໄຂບໍ່ໄດ້ ກະຈັ່ງວ່າອີກເທື່ອໜຶ່ງ ກະເລີຍຝາກພໍ່ແມ່ພີ່ນ້ອງ FC ທີ່ໜ້າຮັກທຸກຄົນໄປກົດຕິດຕາມ ກົດໄລ ກົດແຊໃຫ້ແດ່ ອີກຊື່ຊ່ອງວ່າສາວກຶມປັນສຸກເນາະ. ດຽວສາວກຶມອາດຊິຂຶ້ນຊື່ໄວ້ໜ້າຄລິບເນາະ ເພາະຕອນນີ້ຊິເອົາຄລິບນ້ອງຈອຍ ຄລິບປ້າແອນນະ ໄປຂຶ້ນຊ່ອງໃໝ່ເບິດ ເພາະວ່າຊ່ອງເກົ່າມັນສ້າງລາຍໄດ້ບໍ່ໄດ້ນະພີ່ນ້ອງ. ຢ່າງໜ້ອຍໆກະໄດ້ຄ່ານ້ຳມູກນ້ຳມັນເນາະ ຄ່າກະຕົ້ມຂະໜົມໃຫ້ລູກ ຄ່າຖ່າຍວິວມັນຂຶ້ນຢູ່ ແຕ່ມັນບໍ່ໄດ້ເງິນນະນະພີ່ນ້ອງ. ກະເລີຍຢາກຂໍຄວາມກະລຸນາ FC ທຸກຄົນເນາະ ໄປກົດໄລ ກົດແຊ ກົດຄອມເມັນຊ່ອງໃໝ່ສາວກຶມໃຫ້ແດ່ ຢູ່ຊ່ອງສາວກຶມປັນສຸກ ເປັນພາສາໄທເດີທຸກຄົນ ສາວກຶມ ແລ້ວກະຍະວ່າງ ແລ້ວກະປັນສຸກເນາະ. ເພາະວ່າຂໍຄວາມກະລຸນາ ຝາກແດ່ເດີທຸກຄົນ ຢາກມີລາຍໄດ້ເນາະກັບ YouTube ຢ່າງໜ້ອຍໆກະໄປໄດ້ຕື່ມກັນເນາະພີ່ນ້ອງເນາະ ຄ່ານ້ຳມັນ ຄ່າຊື້ເຂົ້າຕົ້ມຂະໜົມ ຄ່າກາຟົງກາແຟນະພີ່ນ້ອງເນາະ. ໂອເຄພີ່ນ້ອງ ຕອນນີ້ກຳລັງລົງຄລິບສາວຈອຍເນາະ ຊັອດເດັດເລີຍ ເພິ່ນກຳລັງຮ້ອງໄຫ້ ກະເລີຍເອົາໄປລົງຊ່ອງໃໝ່ ທຸກຄົນໄປຕິດຕາມເດີ ໃຜຢາກເຫັນເດີ. ໄປ ໄປກ່ອນທຸກຄົນ ບາຍບາຍ ຂອບຄຸນທຸກຄົນຈ້າ.